ພະຕ້ອງຈູງໂຍມເດ້, ບໍ່ແມ່ນປ່ອຍໃຫ້ໂຍມຈູງເດ້. ຄັນປ່ອຍໃຫ້ໂຍມຈູງກໍສະແດງວ່າຄູບາອາຈານຖືກສີ່ເຜົ່າ. ສີ່ເຜົ່ານີ້ເຮັດຢູ່ໃສແມ່ອອກ? ແມ່ຂາວນາງ ສີ່ເຜົ່ານີ້ ຄວາຍ ເຂົາຊີ້ດັງເອົາ ແລ້ວກໍເຂົາລາກໄປ. ຄັນຄູບາອາຈານບໍ່ຈູງຍາດໂຍມ, ປ່ອຍໃຫ້ຍາດໂຍມຈູງ, ອາຈານຕ້ອງເຮັດແບບນີ້ເດ້, ອາຈານຕ້ອງເຮັດແບບນັ້ນເດ້, ອາຈານຕ້ອງເວົ້າແບບນີ້ເດ້, ອາຈານຕ້ອງເວົ້າແບບນັ້ນເດ້, ເຈົ້າກໍຊິຕ່າງຫຍັງຈາກໂຕທີ່ຖືກສີ່ເຜົ່ານັ້ນ ແມ່ນບໍ່? ພະພຸດທະເຈົ້າຕັດໄວ້ໃນພະຫຸກາລະສູດ, ພິກຂຸທັງຫຼາຍເອີຍ, ຄະຫະບະດີ ພໍ່ເຈົ້າເຮືອນກໍຕາມ, ຄະຫະປະຕານີ ແມ່ເຈົ້າເຮືອນກໍຕາມ, ເປັນຜູ້ມີອຸປະກາລະຄຸນຫຼາຍແກ່ພວກທ່ານເດີ ໂດຍການຕາມມອບປັດໄຈສີ່ ບໍ່ວ່າຈະເປັນຈີວອນ, ບິນທະບາດ, ເສນາສະນະ, ກິລະນະເພສັດບໍລິຂານແກ່ພວກທ່ານທັງຫຼາຍ. ເຂົາຊື່ວ່າມີອຸປະກາລະຄຸນຫຼາຍແກ່ພວກທ່ານ. ເພາະສະນັ້ນແຫຼະ ແມ້ພວກທ່ານກໍຈົ່ງມີອຸປະກາລະຄຸນຫຼາຍແກ່ພວກເຂົາ ໂດຍການສະແດງທຳອັນງາມໃນເບື້ອງຕົ້ນ, ງາມໃນທ່າມກາງ, ງາມໃນທີ່ສຸດ, ເຖິງພ້ອມດ້ວຍອັດຖະ ແລະ ພະຍັນຊະນະ, ບໍລິສຸດບໍລິບູນສິ້ນເຊີງ, ປະກາດພົມມະຈັນແກ່ເຂົາ. ເມື່ອທັງສອງຝ່າຍໄດ້ເປັນຜູ້ມີອຸປະກາລະຄຸນແກ່ກັນແບບນີ້, ກໍຍ່ອມປະຄັບປະຄອງກັນປະພຶດພົມມະຈັນໃຫ້ເຖິງທີ່ສຸດທຸກໂດຍຊອບໄດ້. ພະພຸດທະເຈົ້າບອກວ່າ ອຸບາສົກອຸບາສິກາ ພໍ່ເຈົ້າເຮືອນແມ່ເຈົ້າເຮືອນນີ້ນະ ຊື່ວ່າມີຄຸນຫຼາຍແກ່ພະສົງອົງຄະເຈົ້າ ດ້ວຍການຖວາຍຈີວອນແດ່, ດ້ວຍການຕາມຖວາຍເຂົ້າປາອາຫານແດ່, ດ້ວຍການຕາມຖວາຍເສນາສະນະທີ່ຢູ່ອາໄສ, ກິລານະເພສັດບໍລິຂານທັງຫຼາຍແດ່. ເຂົາຊື່ວ່າມີຄຸນຫຼາຍແຕ່ຄູບາອາຈານເດ້. ເອົາ ຄູບາອາຈານຄັນບໍ່ໄດ້ອາໄສເຂົາເຈົ້າ ຊິຢູ່ຈັ່ງໃດ ແມ່ນບໍ່? ໄຮ່ກໍບໍ່ໄດ້ເຮັດ, ນາກໍບໍ່ໄດ້ເຮັດ, ການທຳມາຄ້າຂາຍກໍບໍ່ໄດ້ເຮັດ, ປູກຝັງລ້ຽງສັດບໍ່ມີ, ການເຮັດລາເຮັດການ ມີໜ້າທີ່ການງານບໍ່ມີເດ້ ພະສົງເຂົາເຈົ້ານີ້ນະ, ບໍ່ມີເງິນດ້າມເງິນເດືອນວ່າຊັ້ນເຖາະເນາະ, ບໍ່ມີລາຍໄດ້. ເມື່ອບໍ່ມີເງິນດ້າມເງິນເດືອນ ບໍ່ມີລາຍໄດ້ ກໍຈຳເປັນຕ້ອງໄດ້ອາໄສພໍ່ອອກແມ່ອອກ ຖວາຍປັດໄຈໄທຍະທຳ ເຂົ້ານ້ຳຊ້ຳປາ ເປັນຕົ້ນມາ ຈັ່ງຄ່ອຍດຳລົງຊີວິດຢູ່ໄດ້ຢ່າງດີໄດ້ເນາະ. ສະນັ້ນ ຍາດໂຍມຈຶ່ງມີອຸປະກາລະຄຸນຕໍ່ຄູບາອາຈານ. ພະພຸດທະເຈົ້າເລີຍບອກວ່າ ເຂົາມີອຸປະກາລະຄຸນຫຼາຍເດ້ ຫຼາຍຕໍ່ພວກທ່ານເດ້. ແມ້ພວກທ່ານກໍຈົ່ງເປັນຜູ້ມີອຸປະກາລະຄຸນຫຼາຍຕໍ່ເຂົາແດ່. ພວກເຈົ້າກໍຕ້ອງຮູ້ຄຸນເຂົາເຮັດຕໍ່ພວກເຈົ້າເດ້ ແລະກະເປັນອຸປະກາລະຄຸນແກ່ເຂົາແດ່. ແຕ່ບໍ່ໄດ້ບອກໃຫ້ໄປຮັບໃຊ້ຍາດໂຍມເດ້. ບໍ່ໄດ້ບອກວ່າໄປເຮັດນາຊ່ອຍຍາດໂຍມເດີ ຍາດໂຍມເຂົາມີຄຸນຕໍ່ເຈົ້າ. ໄປເຮັດລາເຮັດການຊ່ອຍຍາດໂຍມເດີ ໄປເຮັດໄຮ່ໃສ່ນາໃສ່ເຂົາ ໄປທຳມາຄ້າຂາຍໃສ່ເຂົາ ໄປເຮັດວຽກເຮັດງານ ອຸປະຖາກດູແລເຂົາເດີ. ບໍ່ແມ່ນຈັ່ງຊັ້ນ. ແຕ່ພະອົງບອກວ່າ ຈົ່ງສະແດງທຳອັນງາມໃນເບື້ອງຕົ້ນ, ງາມໃນທ່າມກາງ, ງາມໃນທີ່ສຸດ, ເຖິງພ້ອມດ້ວຍອັດຖະ ແລະ ພະຍັນຊະນະ, ບໍລິສຸດບໍລິບູນສິ້ນເຊີງ, ປະກາດພົມມະຈັນແກ່ເຂົາ. ນີ້ ພະສົງເຂົາເຈົ້າຈຶ່ງບໍ່ແມ່ນມີໜ້າທີ່ທີ່ຈະໄປຮັບໃຊ້ຍາດໂຍມ, ບໍ່ແມ່ນ. ແມ່ນຢູ່ດອກ ຍາດໂຍມມີຄຸນຫຼາຍຕໍ່ຄູບາອາຈານ, ແຕ່ຄູບາອາຈານນີ້ນະ ຕ້ອງຕອບແທນເຂົາໂດຍການສະແດງທຳໃຫ້ເຂົາຟັງ. ອັນນີ້ເປັນທຳ, ອັນນີ້ເປັນອະທຳ, ອັນນີ້ສົມຄວນ, ອັນນີ້ບໍ່ສົມຄວນ, ອັນນີ້ຄວນເຮັດຄວນເວົ້າ, ອັນນີ້ບໍ່ຄວນເຮັດບໍ່ຄວນເວົ້າ, ອັນນີ້ຄວນຄິດ, ອັນນີ້ບໍ່ຄວນຄິດ, ອັນນີ້ເປັນບຸນ, ອັນນີ້ເປັນບາບ, ອັນນີ້ເປັນເຫດໃຫ້ເກີດຄວາມສຸກ, ອັນນີ້ເປັນເຫດໃຫ້ເກີດຄວາມທຸກ. ຕ້ອງປະກາດບອກກ່າວແນະນຳສັ່ງສອນເຂົາ, ຈູງເຂົາໄປໃນທາງທີ່ດີ ວ່າຊັ້ນເຖາະ, ຈູງເຂົາໄປໃນທາງທີ່ດີ. ພະຕ້ອງຈູງໂຍມເດ້, ບໍ່ແມ່ນປ່ອຍໃຫ້ໂຍມຈູງເດ້. ຄັນປ່ອຍໃຫ້ໂຍມຈູງກໍສະແດງວ່າຄູບາອາຈານຖືກສີ່ເຜົ່າ. ສີ່ເຜົ່ານີ້ເຮັດຢູ່ໃສແມ່ອອກ? ແມ່ຂາວນາງ ສີ່ເຜົ່ານີ້ ຄວາຍ ເຂົາຊີ້ດັງເອົາ ແລ້ວກໍເຂົາລາກໄປ. ຄັນຄູບາອາຈານບໍ່ຈູງຍາດໂຍມ, ປ່ອຍໃຫ້ຍາດໂຍມຈູງ, ອາຈານຕ້ອງເຮັດແບບນີ້ເດ້, ອາຈານຕ້ອງເຮັດແບບນັ້ນເດ້, ອາຈານຕ້ອງເວົ້າແບບນີ້ເດ້, ອາຈານຕ້ອງເວົ້າແບບນັ້ນເດ້. ເຈົ້າກໍຊິຕ່າງຫຍັງຈາກໂຕທີ່ຖືກສີເຜົານັ້ນ ແມ່ນບໍ່? ເຈົ້າກໍຖືກເຂົາລາກໄປ. ອາຈານຕ້ອງໄປເຮັດອັນນີ້ໃຫ້ຂ້ານ້ອຍ, ໄປເວົ້າອັນນີ້ນັ້ນນຳຂ້ານ້ອຍ. ບາງເທື່ອກໍເປັນສິ່ງທີ່ຜິດຊ້ຳຊະ, ສິ່ງບໍ່ຖືກ ບໍ່ຊອບຕາມທຳຕາມວິໄນຊ້ຳຊະ. ພະກໍເລີຍຖືກຈູງ. ມີບໍ່ແບບນີ້ ພໍ່ແມ່ອອກວ່າ? ມີບໍ່ ອັນພະຖືກຈູງນີ້ນະ? ຄັນພະຖືກຈູງນີ້ກໍສະແດງວ່າພະນີ້ນະ ເປັນຜູ້ນຳບໍ່ໄດ້ເດ້ເນາະ. ຢ່າໃຫ້ເຂົາສີເຜົາເດີ ຄູບາອາຈານເຮົາກໍໄດ້, ຢ່າໃຫ້ເຂົາສີເຜົາເຮົາ. ເຮົາຕ້ອງແນະນຳບອກກ່າວເຂົາ, ຊີ້ແຈງເຫດຊີ້ແຈງຜົນໃຫ້ເຂົາ, ສະແດງທຳອັນງາມໃນເບື້ອງຕົ້ນ ທ່າມກາງ ແລະ ທີ່ສຸດໃຫ້ເຂົາ, ໃຫ້ເຂົາຮູ້ບາບບຸນຄຸນໂທດ, ອັນໃດຄວນບໍ່ຄວນ, ອັນໃດເຮັດແລ້ວມີປະໂຫຍດບໍ່ມີປະໂຫຍດ, ຕ້ອງຊີ້ແຈງເຂົາ. ເຫັນບໍ່? ພະພຸດທະເຈົ້າບອກວ່າໃຫ້ສະແດງທຳອັນງາມໃນເບື້ອງຕົ້ນ ທ່າມກາງ ແລະ ທີ່ສຸດໃຫ້ເຂົາຟັງເນາະ. ບໍ່ແມ່ນຈະໄປຮັບໃຊ້ເຂົາ, ເຂົາຊວນເຮັດອີ່ຫຍັງກໍຕ້ອງເຮັດ, ເຂົາຊວນເວົ້າອີ່ຫຍັງກໍຕ້ອງເວົ້າ. ບໍ່ແມ່ນ. ສະນັ້ນ ຖ້າຫາກວ່າເຂົາມີອຸປະກາລະແກ່ພະສົງ, ພະສົງກໍມີອຸປະກາລະຕໍ່ເຂົາຢູ່ແບບນີ້, ສະແດງທຳໃຫ້ເຂົາຟັງຢູ່ແບບນີ້, ທັງສອງຝ່າຍກໍຊື່ວ່າໄດ້ອາໄສກັນແລະກັນ, ປະຄັບປະຄອງກັນ, ໄດ້ປະພຶດພົມມະຈັນເຖິງທີ່ສຸດທຸກໄດ້. ຄູບາອາຈານໄດ້ເຂົ້ານ້ຳຊ້ຳປາຈາກຍາດໂຍມ ແລ້ວກະໄດ້ສຶກສາຮຽນຮູ້ ແລ້ວກະເຂົ້າໃຈນຳໄປປະພຶດປະຕິບັດ ແລະ ບອກກ່າວຍາດໂຍມ. ຍາດໂຍມບໍ່ມີເວລາໄດ້ໄປສຶກສາ ໄດ້ໄປປະພຶດປະຕິບັດຂະໜາດນັ້ນ, ແຕ່ໄດ້ຟັງທຳຈາກຄູບາອາຈານ ກໍເຂົ້າອົກເຂົ້າໃຈໃນສິນໃນທຳ ໃນສິ່ງທີ່ຄວນບໍ່ຄວນ, ກໍເວັ້ນສິ່ງທີ່ບໍ່ຄວນ, ເຮັດໃນສິ່ງທີ່ຄວນ, ຈະເລີນກຸສົນຢູ່ແບບນີ້ກໍເຖິງທີ່ສຸດທຸກໂດຍຊອບໄດ້. ຍາດໂຍມກໍຈຶ່ງມີໜ້າທີ່ອຸປະຖາກພະສາສະໜາຄືກັນເດ້. ຄັນມີແຕ່ພະສົງເຂົາເຈົ້າຫາກຢູ່ຫາກເຮັດຫາກໄປ, ໂອ້ຍ ສາສະໜານີ້ບໍ່ລອດເດ້ຍາດໂຍມ. ເຂົ້າກິນກໍຍັງຍາກແຫຼະ ສົມມຸດເນາະ. ແລ້ວຈະມີພາວເວີອີ່ຫຍັງໃນການໄປປະກາດສາສະໜາໃນສະຖານທີ່ຕ່າງໆນີ້? ຄັນມີຍາດໂຍມຄອຍອຸປະຖຳຄ້ຳຊູ ການເດີນທາງບໍ ເຂົ້ານ້ຳຊ້ຳປາບໍ ຄວາມເປັນຢູ່ບໍ ເພິ່ນກໍສາມາດເຮັດງານສາສະໜາໄດ້. ໂດຍສະເພາະຄົນທີ່ມີພາວເວີແດ່ ແມ່ນບໍ່? ຄົນມີພາວເວີແດ່ກະຊ່ອຍເຫຼືອໄດ້ຫຼາຍເດ້. ຄົນທີ່ບໍ່ມີພາວເວີເລີຍ ກໍຊ່ອຍເຫຼືອຕາມທີ່ສາມາດເຮັດໄດ້.